ປິດກອງປະຊຸມວຽກງານກວດສອບແຫ່ງລັດທົ່ວປະເທດປະຈຳປີ 2026. ພິທີປິດກອງປະຊຸມພາຍຫຼັງ ສະຫາຍ ວຽງທະວີສອນ ເທບພະຈັນ ກຳມະການສູນກາງພັກ ປະທານອົງການກວດສອບແຫ່ງລັດ ໄດ້ຜ່ານບົດສະຫຼຸບຫຍໍ້ການຈັດຕັ້ງປະຕິບັດວຽກງານທີ່ພົ້ນເດັ່ນໃນປີ 2025 ແລະ ກຳນົດທິດທາງແຜນການເຄື່ອນໄຫວວຽກປະຈຳປີ 2026 ໃນແຕ່ລະດ້ານ, ໄດ້ຍົກເອົາບັນຫາວຽກງານວິຊາສະເພາະຈຳນວນໜຶ່ງຂຶ້ນມາປຶກສາຫາລື ເພື່ອເປັນເອກະພາບໃນການຈັດຕັ້ງປະຕິບັດວຽກງານ ຂອງບັນດາກົມ, ຫ້ອງການ, ສະຖາບັນຄົ້ນຄວ້າ ແລະ ການຝຶກອົບຮົມວຽກງານກວດສອບ ແລະ ອົງການກວດສອບປະຈຳພາກ ແລະ ກໍດ້ານອື່ນໆ. ຈາກນັ້ນ ສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ ປະທານຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໄດ້ກ່າວວ່າ ຜ່ານມາ ຜົນຂອງການກວດສອບຍັງພົບເຫັນບັນດາຫົວໜ່ວຍງົບປະມານ, ລາຍຮັບສ່ວຍສາອາກອນ, ຊັບສິນຂອງລັດ ແລະ ລາຍຮັບດ້ານອື່ນໆ ຍັງບໍ່ມອບເຂົ້າງົບປະມານແຫ່ງລັດ. ມີເຈັດບໍລິສັດຂຸດຄົ້ນແຮ່ຄຳທົດລອງເກີນເນື້ອທີ່ທີ່ໄດ້ຮັບອະນຸມັດ. ສະນັ້ນ ຕໍ່ວຽກງານກວດສອບຕ້ອງໄດ້ເອົາໃຈໃສ່, ນຳພາຊີ້ນຳ ແລະ ຄຸ້ມຄອງຢ່າງແທດເຖິງ, ເພີ່ມທະວີຄວາມເອົາໃຈໃສ່ວຽກງານການສຶກສາອົບຮົມການເມືອງແນວຄິດ ໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ ໃຫ້ມີຄຸນທາດການເມືອງທີ່ໜັກແໜ້ນ, ຍຶດໝັ້ນຕໍ່ອຸດົມການຂອງພັກ, ມີສະຕິຕໍ່ການຈັດຕັ້ງ, ເຄົາລົບ ແລະ ປະຕິບັດລະບຽບກົດໝາຍ, ມີຄວາມຮັບຜິດຊອບສູງຕໍ່ໜ້າວຽກງານ, ຮັກວິຊາສະເພາະ, ມີແນວຄິດອຸ່ນອຽນ, ທຸ່ນທ່ຽງ, ຕັ້ງໃຈບຸກບືນປະຕິບັດໜ້າທີ່, ມີຄວາມເສຍສະຫຼະສູງ, ມີຈັນຍາບັນ, ບໍ່ສວຍໃຊ້ໜ້າທີ່ຕຳແໜ່ງ, ບໍ່ຮັບສິນບົນ ແລະ ບໍ່ຕໍ່ລອງຜົນປະໂຫຍດໃດໆ. ຕ້ອງມີຄວາມຊື່ສັດບໍລິສຸດ, ເປັນແບບຢ່າງທີ່ດີ ເພື່ອສ້າງຄວາມເຊື່ອໝັ້ນເຊື່ອຖືໃຫ້ເປົ້າໝາຍທີ່ຖືກກວດສອບ ແລະ ຕໍ່ສັງຄົມ. ປັດຈຸບັນເຕັກໂນໂລຊີມີຄວາມກ້າວໜ້າ, ການລະເມີດກົດໝາຍ, ລະບຽບການ, ວິໄນແຜນການເງິນ, ແຜນການການເງິນກໍມີຄວາມເລິກແລບແນບນຽນ. ສະນັ້ນ ອົງການກວດສອບແຫ່ງລັດຈະຕ້ອງໄດ້ພັດທະນາວຽກງານຂອງຕົນໃຫ້ສາມາດຮອງຮັບກັບສະພາບການໃນໄລຍະໃໝ່, ໂດຍການຫັນເປັນທັນສະໄໝ, ນຳໃຊ້ເຕັກໂນໂລຊີໝູນໃຊ້ເຂົ້າໃນວຽກງານໃຫ້ມີຄວາມສະດວກ, ວ່ອງໄວ, ສາມາດເກັບກຳ ກໍຄືເກັບກູ້ຂໍ້ມູນຄືນຂອງບັນດາລາຍຮັບເຫຼົ່ານັ້ນ ໃຫ້ເຂົ້າສູ່ງົບປະມານແຫ່ງລັດຢ່າງຄົບຖ້ວນ, ເພີ່ມທະວີຕີຖອຍກວດສອບແບບເກົ່າຄອງເດີມ, ຫັນປ່ຽນທິດທາງການກວດສອບ ກ້າວສູ່ລວງເລິກຢ່າງເຂັ້ມງວດ, ສະກັດກັ້ນອັດຊ່ອງວ່າງການຮົ່ວໄຫຼດ້ານລາຍຮັບລາຍຈ່າຍງົບປະມານແຕ່ຫົວທີໃຫ້ທັນກັບສະພາບການ.